ຈະເລີນສຸກ ຈະເລີນທຳ ສາທຸຊົນທຸກຄົນທຸກທ່ານທີ່ຕິດຕາມຮັບຟັງລາຍການທຳມະຈາກພະອາຈານຄຳມະນີໃນມື້ນີ້ ແລະວ່າເປັນໂອກາດດີ ເປັນເວລາດີຂອງທ່ານສາທຸຊົນທຸກຄົນທຸກທ່ານທີ່ກຳລັງຕິດຕາມຮັບຟັງ. ທຳມະໃນມື້ນີ້ກໍຂໍມອບທຳມະດີໆນະ ສຳລັບທ່ານທຸກໆທ່ານ. ບໍ່ວ່າເຮົາຈະຢູ່ທາງໃດ ຢູ່ສະຖານທີ່ແຫ່ງໃດ ຖ້າວ່າຈິດໃຈຂອງເຮົາສະຫງົບ ຈິດໃຈຂອງເຮົາເຍືອກເຢັນ ກໍຍ່ອມຈະຢູ່ສະຖານທີ່ນັ້ນໄດ້ນະ. ບຸກຄົນຄົນໃດຢູ່ໃນສະຖານທີ່ທີ່ອຶດອັດ ທີ່ເຕັມໄປດ້ວຍຄວາມບໍ່ສະຫງົບ ວຸ່ນວາຍ ສິ່ງກະທົບພາຍນອກມາຫຼາຍ ສິ່ງແວດລ້ອມບໍ່ຄ່ອຍດີປານໃດ. ອັນນີ້ຢູ່ທີ່ໃຈຂອງເຮົາ ເຮົາເກີດຂຶ້ນຢູ່ໝ່ອງໃດ ເຮົາຢູ່ສະຖານທີ່ໃດ ຖ້າໃຈຂອງຄົນນັ້ນດີ ບຸກຄົນຄົນນັ້ນເປັນຄົນດີ ຍ່ອມຈະຢູ່ໄດ້. ປຽບສະເໝືອນໝາຂີ້ເຮືອນເນາະ ຢູ່ບ່ອນໃດກໍບໍ່ໄດ້ ຢູ່ໃນຫ້ອງແອກໍຄັນ ໄປຢູ່ນອກ ຢູ່ບ່ອນຮ້ອນໆກໍຄັນ ລົງອາບນ້ຳກໍຄັນ ຢູ່ໝ່ອງໃດກໍຄັນ ນອນບ່ອນໃດກໍຄັນ ເພາະວ່າໝາໂຕນັ້ນເປັນໝາຂີ້ເຮືອນ ແປວ່າໂຕຂອງເຂົາບໍ່ດີ. ແຕ່ຖ້າເກີດວ່າໂຕຂອງເຂົາດີ ຊິໄປຢູ່ຫ້ອງແອກໍເຢັນ ຢູ່ນອກກໍຮ້ອນໜ້ອຍໜຶ່ງກໍທົນໄດ້ ສະບາຍ ໄປຢູ່ທາງໃດກໍສະບາຍ. ປຽບສະເໝືອນຄົນເຮົາຄືກັນ ຄົນເຮົານີ້ ຄັນວ່າປະຕິບັດໂຕບໍ່ດີ ເຮັດໂຕບໍ່ດີນີ້ ໄປຢູ່ບ່ອນໃດ ບ່ອນຈະເລີນຂະໜາດໃດ ມີສິ່ງຈະເລີນອຳນວຍຄວາມສະດວກຂະໜາດໃດ ກໍຢູ່ບໍ່ໄດ້ ເພາະວ່າໂຕຂອງເຂົາເຮັດໂຕເຂົາເອງບໍ່ດີ. ເຖິງແມ່ນວ່າບຸກຄົນຄົນນັ້ນຈະໄປຢູ່ບ້ານນອກ ຢູ່ໃນເມືອງ ຢູ່ໝ່ອງໃດກໍແລ້ວແຕ່ ຄັນແມ່ນໂຕຂອງເຂົາດີ ຈິດໃຈດີ ຈິດໃຈໝັ້ນຄົງ ຈິດໃຈອົດທົນຕໍ່ສູ້ ຂະຫຍັນຂັນແຂງ ເຮັດວຽກເຮັດງານ ຖືວ່າບຸກຄົນນັ້ນຈະເລີນ. ຍາດໂຍມສາທຸຊົນທຸກທ່ານທີ່ກຳລັງຟັງຊົມລາຍການທຳມະຂອງພະອາຈານຄຳມະນີມື້ນີ້ເນາະ ທີ່ມາປະຕິບັດໜ້າທີ່ ປະຕິບັດສາສະນະກິດຢູ່ປະເທດຍີ່ປຸ່ນນະ ກໍມີຄວາມຮູ້ສຶກຍິນດີ ແລ້ວກະເປັນທີ່ໜ້າອະນຸໂມທະນາກັບອອກຕົນຍາດໂຍມທຸກຄົນທຸກທ່ານທີ່ຢູ່ໃນປະເທດຍີ່ປຸ່ນ ເຊິ່ງເປັນຄົນລາວຢູ່ໃນປະເທດຍີ່ປຸ່ນ ແຕ່ຍັງນັບຖືພຸດທະສາສະໜາ ແລ້ວກະນັບຖືປະເພນີວັດທະນະທຳຂອງລາວເຮົາ ບໍ່ວ່າຊິຈາກບ້ານຈາກເມືອງມາໄກ ແຕ່ກໍຍັງນັບຖື. ຖືວ່າເປັນບຸກຄົນທີ່ໜ້າຍົກຍ້ອງສັນເສີນ. ການທີ່ເຮົາຈະເກີດມາເປັນມະນຸດໄດ້ນີ້ ກໍນັບວ່າຍາກແສນສາຫັດ ຫຍຸ້ງຍາກຫຼາຍ ກວ່າຊິເກີດມາພ້ອມເປັນມະນຸດນີ້ເດ້ ມີຄວາມລຳບາກຫຼາຍ. ການທີ່ເກີດມາໄດ້ມາພົບມາພໍ້ພຸດທະສາສະໜາອີກແຮ່ງຍາກ. ເພາະນັ້ນແລ້ວ ເຮົາໄດ້ມາພໍ້ພຸດທະສາສະໜາແລ້ວ ຂໍຢ່າໄດ້ຖິ້ມໂອກາດໄປໂດຍເປົ່າປະໂຫຍດ. ໃຫ້ໄດ້ປະໂຫຍດດີໆຈາກພຸດທະສາສະໜາ, ຢ່າງທີ່ໄດ້ກໍໄດ້ທຳມະດີໆຈາກພຸດທະສາສະໜາ ເຂົ້າໄປຢູ່ໃນຈິດໃຈຂອງເຮົາ. ເມື່ອເຮົາລະຈາກໂລກນີ້ໄປແລ້ວ, ຈິດໃຈແຈ່ມໃສເບີກບານດ້ວຍທຳມະຂອງພະພຸດທະເຈົ້າ, ຍ່ອມທີ່ຈະໄປສູ່ສຸຄະຕິ ໂລກສະຫວັນ, ສະຖານທີ່ທີ່ດີ ທີ່ສົມຄວນທີ່ຈະໄດ້ໄປ. ບາງຄົນອັນບໍ່ພໍ້ພະພຸດທະສາສະໜາ ມີແຕ່ຊື່ ຫຼືວ່ານັບຖືຕາມພໍ່ແມ່ອ້າຍເອື້ອຍນ້ອງທີ່ນັບຖືມາ ວ່າຕົວເອງນີ້ເປັນຄົນພຸດນະ, ແຕ່ວ່າບໍ່ຮູ້ຈັກພະພຸດທະເຈົ້າ, ບໍ່ຮູ້ຈັກພະທຳ, ບໍ່ຮູ້ຈັກພະສົງ. ບາງຄົນນີ້ກໍແປກ, ເຂົ້າວັດກໍບໍ່ເປັນ, ບໍ່ກ້າຊິເຂົ້າໄປ. ເຈົ້າຊິເຂົ້າໄປເຮັດຫຍັງ? ບໍ່ຮູ້ຈັກຄູບາອາຈານ ເພິ່ນວ່າ. ເປັນຈັ່ງຊີ້ໄປ. ແລ້ວບາງຄົນເນາະ ຄູບາອາຈານບອກວ່າ ເອົ້າ ພໍ່ອອກເອີຍ ຕັ້ງນະໂມສາມເທື່ອ, ເພິ່ນກໍນົບຂຶ້ນແລ້ວ ນະໂມ ນະໂມ ນະໂມ. ໂອ້ຍ ອັນນີ້ກໍເກີນໄປເນາະ, ບໍ່ເຄີຍເຂົ້າວັດອີ່ຫຼີເນາະ. ເພາະສະນັ້ນແລ້ວກໍຍິນດີກັບທ່ານທັງຫຼາຍທີ່ກຳລັງຟັງທຳມະ, ຖືວ່າເປັນໂອກາດດີ ເປັນວາລະດີຂອງທ່ານ ທີ່ຈະໄດ້ສຶກສາທຳມະຂອງພະພຸດທະເຈົ້າ ເຂົ້າໄປໃນຈິດໃຈຂອງເຮົາ ໃ ໃຫ້ເຫຼື້ອມໃສໃນພຸດທະສາສະໜາ ເພື່ອທີ່ຈະປະຄັບປະຄອງຈິດໃຈຂອງເຮົາຢູ່ໃນສະຖານທີ່ ສິ່ງແວດລ້ອມຕ່າງໆທີ່ບຽດບຽນ ທີ່ແຍ່ງຊິງ ບໍ່ວ່າຈະເປັນການຄ້າຂາຍ ເປັນການ ໂອ້ຍ ມັນແຂ່ງຂັນກັນຊິງກຳໄລ ຊິງຫາລາຍໄດ້ກຳໄລ. ຖ້າຈິດໃຈຂອງເຮົາບໍ່ມີທຳມະ ຫຼືວ່າທຳມະບໍ່ມີຢູ່ຈິດໃຈນີ້ ເຮົາຈະຢູ່ຍາກໃນສັງຄົມ. ເພາະສະນັ້ນແລ້ວກໍອະນຸໂມທະນາກັບການຟັງທຳມະໃນມື້ນີ້. ຂໍໃຫ້ທ່ານທັງຫຼາຍໄດ້ປະຕິບັດທຳມະໃຫ້ເຕັມທີ່ ແລະ ໃຫ້ໄດ້ຮັບຄວາມສຸກຈາກການປະຕິບັດທຳມະທຸກໆທ່ານ. ຈະເລີນພອນ.